ເຈົ້າກຳລັງຮູ້ສຶກສະໝອງຕື້, ຜິວໜ້າໝອງຄ້ຳ ຫຼື ຮູ້ສຶກເຖົ້າກ່ອນໄວຢູ່ແມ່ນບໍ່? ຢ່າຟ້າວໄປໂທດເວນກຳ ຫຼື ເຄື່ອງສຳອາງລາຄາແພງເທື່ອ, ເພາະສາເຫດທີ່ແທ້ຈິງອາດຈະມາຈາກການທີ່ຮ່າງກາຍຂອງເຈົ້າກຳລັງຮ້ອງຂໍຄວາມຊ່ວຍເຫຼືອ ຍ້ອນຂາດນ້ຳຢູ່ກໍເປັນໄດ້. ລອງຈິນຕະນາການເບິ່ງວ່າ ຖ້າເລືອດໃນຮ່າງກາຍປຽບເໝືອນນ້ຳມັນເຄື່ອງລົດ, ການທີ່ເຈົ້າດື່ມນ້ຳໜ້ອຍ ກໍຄືກັບການປ່ອຍໃຫ້ນ້ຳມັນນັ້ນໜຽວຂຸ້ນ. ເມື່ອເລືອດໜຽວ, ຫົວໃຈກໍຕ້ອງເຮັດວຽກໜັກຂຶ້ນ ເພື່ອສູບສີດເລືອດໄປລ້ຽງສະໝອງ. ນັ້ນຄືສາເຫດວ່າເປັນຫຍັງເຈົ້າຈຶ່ງມັກປວດຫົວຕຶບໆ, ອິດເມື່ອຍງ່າຍ ແລະ ບໍ່ມີສະມາທິເຮັດວຽກ. ແຕ່ພຽງແຕ່ເຈົ້າປ່ຽນມາຈິບນ້ຳໃຫ້ໄດ້ຕະຫຼອດມື້, ມັນປຽບເໝືອນການກົດປຸ່ມຣີເຟຣຊໃຫ້ຮ່າງກາຍທັນທີ, ຊ່ວຍຂັບສານພິດທີ່ຕົກຄ້າງ, ເຮັດໃຫ້ຜິວພັນເບິ່ງຊຸ່ມຊື່ນ, ມີນ້ຳມີນວນຂຶ້ນແບບທັນຕາເຫັນ. ແລະ ທີ່ສຳຄັນ, ນ້ຳລ້າໆນີ້ແຫຼະ ຄືໂຕຊ່ວຍເລັ່ງການເຜົາຜານໄຂມັນທີ່ດີທີ່ສຸດ. ຢ່າລໍຖ້າໃຫ້ຄໍແຫ້ງຈຶ່ງຄ່ອຍດື່ມ, ເພາະນັ້ນຄືສັນຍານເຕືອນໄພຂັ້ນສຸດທ້າຍຈາກຮ່າງກາຍແລ້ວ. ຖ້າຮັກໂຕເອງ, ວາງໂທລະສັບລົງດຽວນີ້ ແລ້ວຍ່າງໄປດື່ມນ້ຳຈັກແກ້ວ ເພື່ອສຸຂະພາບທີ່ດີ. ເລີ່ມຕົ້ນໄດ້ງ່າຍໆ.